ກອງທັບຣັດເຊຍກຽມພ້ອມຝຶກອົບຮົມຕີພິເສດ ໄຕ້ຝຸ່ນ ແລະ ຊ້ອມຮົບຮ່ວມ ລາໂຣສ ປະຈຳປີ 2026 ກັບກອງທັບປະຊາຊົນລາວ. ໃນວັນທີ 16 ພຶດສະພາ 2026 ນີ້, ຄະນະກຳລັງພົນກອງທັບສະຫະພັນຣັດເຊຍ ນຳໂດຍສະຫາຍພັນເອກ ອີວານ ຕາລາແຢບ ໄດ້ເດີນທາງມາເຖິງ ສປປ ລາວ ຢ່າງເປັນທາງການ ເພື່ອເຂົ້າຮ່ວມການຝຶກອົບຮົມຕີພິເສດ ແລະ ຊ້ອມຮົບຮ່ວມ ລາວ-ຣັດເຊຍ ປະຈຳປີ 2026 ໂດຍໃຫ້ການຕ້ອນຮັບຂອງສະຫາຍ ພົນຈັດຕະວາ ບຸນຕຽນ ໄຊຍຳວົງທັນ ຫົວໜ້າກົມ 49 ພ້ອມດ້ວຍຄະນະ. ເພື່ອຜັນຂະຫຍາຍແຜນການຮ່ວມມືທາງດ້ານການທະຫານ ແລະ ການປ້ອງກັນຊາດ ລະຫວ່າງກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍ, ໃນວັນທີ 16 ພຶດສະພາ 2026 ນີ້, ຄະນະກຳລັງພົນກອງທັບສະຫະພັນຣັດເຊຍ ໄດ້ເດີນທາງມາເຖິງສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ ເພື່ອເຂົ້າຮ່ວມການຝຶກອົບຮົມຕີພິເສດ ແລະ ຊ້ອມຮົບຮ່ວມລາວ-ຣັດເຊຍ ປະຈຳປີ 2026. ໃຫ້ການຕ້ອນຮັບຄະນະຜູ້ແທນການທະຫານຣັດເຊຍໃນຄັ້ງນີ້ ມີສະຫາຍພົນຈັດຕະວາ ບຸນຕຽນ ໄຊຍຳວົງທັນ ຫົວໜ້າກົມ 49 ພ້ອມດ້ວຍຄະນະ ແລະ ພະນັກງານວິຊາການທີ່ກ່ຽວຂ້ອງ ໃຫ້ການຕ້ອນຮັບຢ່າງອົບອຸ່ນ. ການເດີນທາງມາເຂົ້າຮ່ວມການຝຶກອົບຮົມຕີພິເສດ ແລະ ຊ້ອມຮົບຮ່ວມຂອງກອງທັບຣັດເຊຍໃນຄັ້ງນີ້ ແມ່ນບາດກ້າວອັນສຳຄັນໃນການແລກປ່ຽນບົດຮຽນຍຸດທະວິທີ ແລະ ເຕັກໂນໂລຊີການທະຫານທີ່ທັນສະໄໝ ລະຫວ່າງສອງກອງທັບລາວ-ຣັດເຊຍ, ພ້ອມທັງເປັນການຍົກລະດັບຄວາມຮູ້, ຄວາມສາມາດ, ສິລະປະຍຸດ, ຍຸດທະວິທີ ໃນການປະຕິບັດງານຮ່ວມກັນໃນສະໜາມຕົວຈິງ ໃຫ້ມີຄວາມຊຳນິຊຳນານ ແລະ ສາມາດຮັບມືກັບສິ່ງທ້າທາຍຕ່າງໆ ໃນຮູບແບບໃໝ່ໆ ໄດ້ຢ່າງມີປະສິດທິຜົນ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຕິດຕາມຮັບຊົມຂ່າວ. ເປີດການຊ້ອມຮົບຮ່ວມລາວ-ຣັດເຊຍ ລາໂຣສ 2025. ວັນທີ 15 ກັນຍາ 2025 ທີ່ວິທະຍາຄານນາຍທະຫານບົກກົມມະດຳ ໄດ້ມີພິທີເປີດການຊ້ອມຮົບຮ່ວມລາວ-ຣັດເຊຍ ລາໂຣສ 2025 ຢ່າງເປັນທາງການ, ພາຍໃຕ້ຄຳຂວັນ ຄຽງບ່າຄຽງໄຫຼ່ ຕໍ່ສູ້ເພື່ອສັນຕິພາບ ແລະ ຄວາມໝັ້ນຄົງ. ໂດຍການເປັນປະທານຮ່ວມຂອງພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ, ຫົວໜ້າຄະນະຊີ້ນຳຊ້ອມຮົບຮ່ວມລາວ-ຣັດເຊຍ ລາໂຣສ 2025, ພັນເອກ ອີວານ ຕາລາເຢບ ຮັກສາການຮອງຜູ້ບັນຊາການທະຫານເຂດຕາເວັນອອກສະຫະພັນຣັດເຊຍ, ຫົວໜ້າຄະນະຊີ້ນຳຊ້ອມຮົບຮ່ວມຣັດເຊຍ-ລາວ ລາໂຣສ 2025, ມີຄະນະຮັບຜິດຊອບຊີ້ນຳຝ່າຍລາວ-ຣັດເຊຍ ພ້ອມດ້ວຍນາຍ ແລະ ພົນທະຫານກອງທັບປະຊາຊົນລາວ ແລະ ກອງທັບຣັດເຊຍເຂົ້າຮ່ວມ. ພົນຕີ ສາຍໃຈ ກົມມະສິດ ມີຄຳເຫັນວ່າ ການຊ້ອມຮົບຮ່ວມລາໂຣສ 2025 ຈັດຂຶ້ນຢູ່ລາວຄັ້ງນີ້ ມີຈຸດປະສົງເພື່ອເສີມຂະຫຍາຍສາຍພົວພັນມິດຕະພາບ, ການຮ່ວມມືລະຫວ່າງສອງຊາດ, ສອງກອງທັບ ແລະ ປະຊາຊົນສອງຊາດ ລາວ-ຣັດເຊຍ, ຣັດເຊຍ-ລາວ ໃຫ້ນັບມື້ເພີ່ມທະວີຄວາມໜັກແໜ້ນ, ໝັ້ນຄົງ, ຂະໜົງແກ່ນຍິ່ງໆຂຶ້ນ. ສຳລັບຈຸດປະສົງຫຼັກຂອງການຊ້ອມຮົບຮ່ວມລາໂຣສ 2025 ນີ້ ກ່ອນອື່ນຕ້ອງໃຫ້ເຂົ້າໃຈວ່າ ລາໂຣສນີ້ເປັນສັນຍະລັກຂອງການພົວພັນການຮ່ວມມືລະຫວ່າງສອງກອງທັບລາວ-ຣັດເຊຍ. ສະນັ້ນ ການຈັດຕັ້ງການຝຶກຊ້ອມ ຫຼືວ່າຊ້ອມຮົບຮ່ວມລາໂຣສຢູ່ລາວຄັ້ງນີ້ເນຍ ຖືວ່າເປັນຄັ້ງທີຫ້າ. ສະນັ້ນ ແລະ ຈຸດປະສົງຫຼັກຂອງການຊ້ອມລົບນີ້ ຮ່ວມນີ້ແມ່ນບັນຫາທີໜຶ່ງ ລະແມ່ນເພື່ອເປັນການແລກປ່ຽນບົດຮຽນ ແລະ ປະສົບປະການຂອງການອົບຮົມຫັດແອບ ແລະ ການເຄື່ອນໄຫວລະຫວ່າງກອງທັບສະຫະພັນຣັດເຊຍ ແລະ ກອງທັບປະຊາຊົນລາວ. ອັນນີ້ນີ້ຖືວ່າເປັນບັນຫາທີ່ສຳຄັນອັນທີໜຶ່ງ ເຈົ້າ ນະ. ບັນຫາສຳຄັນອັນທີສອງກໍຄືເປັນການຍົກສູງຄວາມອາດສາມາດໃນການເຮັດວຽກງານປ້ອງກັນປະເທດ ໂດຍສະເພາະຂອງລາວ ເຈົ້າ ເນາະ ຕາມນະໂຍບາຍປ້ອງກັນຊາດ. ອັນນີ້ນັບວ່າເປັນຈຸດປະສົງທີ່ສຳຄັນທັງສອງຈຸດປະສົງນະ. ເຈົ້າ. ສະນັ້ນ ສຳລັບການຝຶກຊ້ອມຂອງພວກເຮົາຢູ່ໃນໄລຍະທີ່ຜ່ານມາ ລວມທັງໃນຊຸດນີ້ ແລະ ແມ່ນພວກເຮົາໄດ້ວາງຈຸດປະສົງ ແລະ ຄາດໝາຍໄວ້ ໂດຍສະເພາະແມ່ນການແລກປ່ຽນ ໂດຍສະເພາະສົງຄາມສະໄໝໃໝ່ ໂດຍສະເພາະແມ່ນການນຳໃຊ້ອຸປະກອນ ຫຼືວ່າພາຫະນະ ການບັງຄັບ ເອີ້ນວ່າຍົນບໍ່ມີຄົນຂັບ ເຈົ້າ ເນາະ ການນຳໃຊ້ໂຣບອດເນາະ ຢູ່ໃນພາກສະໜາມຕົວຈິງ. ເຈົ້າ ອັນນີ້ຖືວ່າເປັນຄວາມຮູ້ ແລະ ບົດຮຽນໃໝ່ຂອງເພື່ອນກອງທັບຣັດເຊຍ ທີ່ຈະມາຖອດຖອນ ແລະ ສົ່ງຄວາມຮູ້ໃຫ້ແກ່ລາວ. ເຈົ້າ ແລະ ບັນຫາທີສອງ ກະບົດຮຽນໃນການເຄື່ອນໄຫວຮ່ວມເນາະ ໂດຍສະເພາະການຝຶກຊ້ອມການເຄື່ອນໄຫວການສູ້ລົບໃນກາງຄືນເນາະ. ອັນນີ້ເດຖືວ່າເປັນຈິດໃຈຫຼັກທີ່ພວກເຮົາຈະຝຶກຊ້ອມຮ່ວມໃນຊຸດນີ້. ການຊ້ອມຮົບຮ່ວມລາວ-ຣັດເຊຍໃນຄັ້ງນີ້ ຈັດຂຶ້ນໃນໂອກາດຄົບຮອບ 65 ປີ ວັນສ້າງຕັ້ງສາຍພົວພັນການທູດລະຫວ່າງສະຫະພັນຣັດເຊຍ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ. ສອງປະເທດມີສາຍພົວພັນມິດຕະພາບ ແລະ ການຮ່ວມມືອັນຍາວນານ ບົນພື້ນຖານການເຄົາລົບນັບຖື, ໄວ້ເນື້ອເຊື່ອໃຈ ແລະ ສະໜັບສະໜູນເຊິ່ງກັນແລະກັນ. ການຊ້ອມຮົບຮ່ວມຄັ້ງນີ້ ເປັນການປະກອບສ່ວນສຳຄັນເຂົ້າໃນການເສີມຂະຫຍາຍການຮ່ວມມືດ້ານວຽກງານປ້ອງກັນຊາດ, ຍົກລະດັບການປະສານສົມທົບສູ້ຮົບຮ່ວມກັນ, ແລກປ່ຽນບົດຮຽນເຊິ່ງກັນແລະກັນ ແລະ ເສີມສ້າງຄວາມໝັ້ນຄົງໃນພາກພື້ນ, ພ້ອມທັງຕີລາຄາສູງຕໍ່ຄວາມພ້ອມຂອງເພື່ອນມິດຝ່າຍລາວ ແລະ ການປະຕິບັດໜ້າທີ່, ພ້ອມທັງແລກປ່ຽນຄວາມຮູ້ເຊິ່ງກັນແລະກັນ. ເຊື່ອໝັ້ນວ່າ ການຊ້ອມຮົບຮ່ວມຄັ້ງນີ້ຈະສຳເລັດໄດ້ຢ່າງມີປະສິດທິຜົນສູງ ແລະ ບົດຮຽນທີ່ໄດ້ຮັບຈາກການຊ້ອມຮົບຈະເປັນພື້ນຖານອັນສຳຄັນ ເສີມຂະຫຍາຍການຮ່ວມມືລະຫວ່າງຊາດ. Ну, хочу отметить, здравствуйте. Хочу отметить, что учения ການຊ້ອມຮົບລາໂຣສ 2025 ມີຄວາມຈຳເປັນ ແລະ ສຳຄັນຢ່າງຍິ່ງ, ເປັນການຍົກລະດັບວິທີການຊີ້ນຳ, ບັນຊາ ແລະ ການຈັດຕັ້ງການປະສານງານລະຫວ່າງກົມກອງຝ່າຍລາວ ແລະ ຝ່າຍຣັດເຊຍ ໃຫ້ມີຄວາມເປັນເອກະພາບ, ມີປະສິດທິພາບດ້ານເສນາທິການໃນການປະຕິບັດໜ້າທີ່ວິຊາສະເພາະ ແລະ ໜ້າທີ່ພິເສດໃນການຕອບຕ້ານການກໍ່ການຮ້າຍໃນຮູບແບບກຳລັງປະສົມຂັ້ນຍຸດທະວິທີ ໃຫ້ກາຍເປັນກອງທັບທີ່ມີແບບແຜນທັນສະໄໝ, ໂດຍເລັງໃສ່ຝຶກແອບກອງຮ້ອຍທະຫານຮາບຍານເກາະ ແລະ ກອງຮ້ອຍຕີພິເສດ ໃນການປະຕິບັດໜ້າທີ່ເຄື່ອນໄຫວສູ້ຮົບຕົວຈິງທີ່ມີຄວາມແຕກຕ່າງກັນຫຼາຍລະດັບ. ແນໃສ່ຍົກລະດັບຄວາມຮູ້ໃຫ້ແກ່ຜູ້ບັນຊາສູ້ຮົບໃນສະພາບພູມິປະເທດ ແລະ ດິນຟ້າອາກາດມີການປ່ຽນແປງ, ເປັນການອົບຮົມໃຫ້ນາຍ ແລະ ພົນທະຫານຮູ້ນຳໃຊ້ພາຫະນະ, ອາວຸດທີ່ທັນສະໄໝ ເຂົ້າໃນການປະຕິບັດໜ້າທີ່ສູ້ຮົບຢ່າງຊຳນິຊຳນານ ແລະ ແມ່ນຍຳ. ຕະຫຼອດໄລຍະການເຄື່ອນໄຫວຊ້ອມຮົບລາໂຣສ 2025 ນອກຈາກຈະມີການຫັດແອບເຄື່ອນໄຫວສູ້ຮົບຍິງລູກປືນແທ້ແລ້ວ, ກຳລັງທັງສອງກອງທັບລາວ-ຣັດເຊຍ ຍັງຈະເຄື່ອນໄຫວວຽກງານການເມືອງແນວຄິດໄປຄຽງຄູ່ກັນ, ເປັນຕົ້ນ ການແລກປ່ຽນວັດທະນະທຳ, ສິລະປະ, ວັນນະຄະດີ, ກິລາ ແລະ ກິດຈະກຳຕ່າງໆ ໃນຮູບແບບເພື່ອນສາມັກຄີເພື່ອນ, ມິດຕະພາບເຊິ່ງກັນແລະກັນ, ຕະຫຼອດຮອດການດຳລົງຊີວິດປະຈຳວັນ, ການແລກປ່ຽນຂໍ້ມູນຂ່າວສານ, ການສື່ສານ, ແລກປ່ຽນພາສາປາກເວົ້າ ໃຫ້ມີຄວາມເຂົ້າໃຈເຊິ່ງກັນແລະກັນ ລະຫວ່າງນາຍ ແລະ ພົນທະຫານຂອງສອງກອງທັບ ລາວ-ຣັດເຊຍ, ຣັດເຊຍ-ລາວ ໃຫ້ມີຄວາມສຳພັນ ແລະ ເຂົ້າໃຈກັນຢ່າງເລິກເຊິ່ງ. ຊ້ອມຮົບຮ່ວມລາວ-ຣັດເຊຍ ລາໂຣສ 2025 ນອກຈາກຈະມີການຫັດແອບເຄື່ອນໄຫວສູ້ຮົບຍິງລູກປືນແທ້ແລ້ວ, ກຳລັງສອງກອງທັບລາວ-ຣັດເຊຍ ຍັງຈະເຄື່ອນໄຫວວຽກງານການເມືອງແນວຄິດໄປຄຽງຄູ່ກັນ, ເປັນຕົ້ນ ການແລກປ່ຽນວັດທະນະທຳ, ສິລະປະ, ວັນນະຄະດີ, ກິລາ ແລະ ກິດຈະກຳຕ່າງໆ ໃນຮູບແບບເພື່ອນສາມັກຄີເພື່ອນ, ມິດຕະພາບເຊິ່ງກັນແລະກັນ, ຕະຫຼອດຮອດການດຳລົງຊີວິດປະຈຳວັນ, ການແລກປ່ຽນຂໍ້ມູນຂ່າວສານ, ການສື່ສານ, ແລກປ່ຽນພາສາປາກເວົ້າ ໃຫ້ມີຄວາມເຂົ້າໃຈເຊິ່ງກັນແລະກັນ ລະຫວ່າງນາຍ ແລະ ພົນທະຫານຂອງສອງກອງທັບ ລາວ-ຣັດເຊຍ, ຣັດເຊຍ-ລາວ ໃຫ້ມີຄວາມສຳພັນ ແລະ ເຂົ້າໃຈເຊິ່ງກັນແລະກັນ. ການຊ້ອມຮົບຮ່ວມລາວ-ຣັດເຊຍ ລາໂຣສ 2025 ຈະດຳເນີນໄປເປັນເວລາ 10 ວັນ, ນັບແຕ່ວັນທີ 15 ຫາ 25 ກັນຍານີ້ຈຶ່ງຈະສຳເລັດ. ສະບາຍດີ. ຢູ່ບ້ານແມ່ເຮົາ ກິນເຂົ້າໜຽວຈ້ຳປາແດກ ແຕ່ກໍຍັງແຊບ ແຕ່ກໍຍັງນົວ ດີກວ່າເປັນຂ້ອຍສາຍອື່ນ.